ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນອື່ນກໍຕ້ອງຂໍບອກວ່າ ຂ່າວຄາວກ່ຽວກັບສະຫະລັດອາເມລິກາໄດ້ສັ່ງຫ້າມພົນລະເມືອງລາວເຂົ້າປະເທດສະຫະລັດອາເມລິກາໃນທຸກຮູບແບບນັ້ນ ຕອນນີ້ໄດ້ແຜ່ຫຼາຍໃນສັງຄົມອອນລາຍທັງລາວ ແລະ ກໍເທດ. ແຕ່ສຳລັບຄວາມຄິດເຫັນຂອງມວນຊົນກ່ຽວກັບເລື່ອງທີ່ສະຫະລັດອາເມລິກາໄດ້ຫ້າມຄົນລາວເຂົ້າສະຫະລັດອາເມລິການັ້ນ ກໍໄດ້ແຕກອອກເປັນສອງຝ່າຍດ້ວຍກັນ. ຝ່າຍໜຶ່ງກໍບໍ່ມີຄວາມຮູ້ສຶກເສຍດາຍແຕ່ຢ່າງໃດ ແລະ ຝ່າຍໜຶ່ງກໍບອກວ່າອາເມລິການັ້ນບໍ່ໜ້າເຮັດກັບປະເທດລາວແບບນີ້ເລີຍ. ນັ້ນກໍຄືບໍ່ຄວນຫ້າມຄົນລາວເດີນທາງເຂົ້າສະຫະລັດອາເມລິກາ ເພາະຄົນເຫຼົ່ານີ້ຄິດວ່າມັນເຮັດໃຫ້ພວກເຂົາສູນເສຍໂອກາດໃນການເດີນທາງທ່ອງທ່ຽວ ແລະ ຢ້ຽມຢາມພີ່ນ້ອງຂອງພວກເຂົາໃນສະຫະລັດອາເມລິການັ້ນເອງ. ອັນນີ້ມັນກໍຫ້າມກັນບໍ່ໄດ້ເນາະທ່ານຜູ້ຊົມ ກ່ຽວກັບທັດສະນະແນວຄວາມຄິດຂອງແຕ່ລະຄົນ. ແຕ່ຖ້າຫາກວ່າສອງປະເທດຂອງພວກເຮົາມີການໄປມາຫາສູ່ກັນແບບປົກກະຕິ, ຂ້າພະເຈົ້າຄິດວ່າມັນຄົງຈະເປັນການດີຫຼາຍກວ່າ. ສຳລັບກຸ່ມຄົນທີ່ສະແດງຄວາມຄິດເຫັນເສຍດາຍນັ້ນ ກໍໜ້າຈະແມ່ນກຸ່ມຄົນທີ່ມີທຸລະກິດສົ່ງອອກໄປຍັງສະຫະລັດອາເມລິກາ ຫຼື ມີຍາດຕິພີ່ນ້ອງຢູ່ສະຫະລັດອາເມລິການັ້ນເອງ. ເພາະຄົນກຸ່ມນີ້ມັກຈະເດີນທາງທ່ອງທ່ຽວ ຫຼືວ່າຢ້ຽມຢາມຍາດຕິພີ່ນ້ອງຂອງຕົນຢູ່ຕະຫຼອດເວລາ. ຖ້າຫາກວ່າສະຫະລັດອາເມລິກາສັ່ງຫ້າມແລ້ວ, ພວກເຂົາກໍຄົງຈະສູນເສຍໂອກາດໃນສ່ວນນີ້ໄປ. ສ່ວນວ່າກຸ່ມຄົນທີ່ຮູ້ສຶກເສີຍໆ ແລະ ບໍ່ເສຍດາຍນັ້ນ ກໍໜ້າຈະແມ່ນກຸ່ມຄົນທີ່ບໍ່ໄດ້ເຮັດທຸລະກິດ ຫຼືວ່າທຳມາຄ້າຂາຍ ສົ່ງສິນຄ້າໄປຂາຍໃນສະຫະລັດອາເມລິກາ ແລະ ປະຊາຊົນທົ່ວໄປນັ້ນເອງທ່ານຜູ້ຊົມ. ເພາະພວກເຂົາບໍ່ມີຫຍັງກ່ຽວຂ້ອງກັບສະຫະລັດອາເມລິກາ ແລະ ກໍບໍ່ມີຄວາມຈຳເປັນທີ່ຈະຕ້ອງໄປສະຫະລັດອາເມລິກາໃດໆທັງສິ້ນ. ສ່ວນວ່າສາເຫດທີ່ສະຫະລັດອາເມລິກາໃຊ້ເປັນຂໍ້ອ້າງເພື່ອຫ້າມບໍ່ໃຫ້ຄົນລາວເດີນທາງໄປຍັງສະຫະລັດອາເມລິການັ້ນ, ບາງເຫດຜົນກໍສົມເຫດສົມຜົນ ແລະ ບາງເຫດຜົນຂ້າພະເຈົ້າຄິດວ່າມັນກໍເວີເກີນໄປທ່ານຜູ້ຊົມ, ເຊິ່ງຂ້າພະເຈົ້າສັງລວມໄດ້ດັ່ງນີ້. ເຫດຜົນທີໜຶ່ງນັ້ນ, ອາເມລິກາໃຫ້ເຫດຜົນວ່າ ປະເທດລາວນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ, ເພາະບໍ່ມີຂັ້ນຕອນກັ່ນກອງຄົນເຂົ້າເມືອງຕາມທີ່ອາເມລິກາຕ້ອງການ. ສາເຫດທີສອງ, ອາເມລິກາບອກວ່າ ຄົນລາວທີ່ເດີນທາງເຂົ້າສະຫະລັດອາເມລິການັ້ນ ມັກຈະຢູ່ເກີນກຳນົດຂອງວີຊາທີ່ໄດ້ກຳນົດໃຫ້ ຫຼື ໂອເວີສະເຕນັ້ນເອງ. ເຫດຜົນນີ້ຂ້າພະເຈົ້າຄິດວ່າມັນກໍຟັງຂຶ້ນ. ເພາະຄົນລາວສ່ວນຫຼາຍທີ່ເດີນທາງໄປສະຫະລັດອາເມລິການັ້ນ ກໍມັກຈະຢູ່ເກີນກຳນົດຕາມທີ່ອາເມລິກາກ່າວອ້າງອີ່ຫຼີທ່ານຜູ້ຊົມ. ສ່ວນເຫດຜົນທີສາມນັ້ນ, ອາເມລິກາບອກວ່າ ປະເທດລາວຂອງພວກເຮົານັ້ນບໍ່ປະຕິບັດຕາມມາດຕະຖານການກວດຄົນເຂົ້າເມືອງຂອງສະຫະລັດອາເມລິກາ ຫຼື ໄອສ໌. ເຫດຜົນທີສີ່ນັ້ນກໍຄື ອາເມລິກາໄດ້ກັບໄປທົບທວນມາດຕະການຕ່າງໆ ນັບຕັ້ງແຕ່ຂໍ້ 1 ຫາຂໍ້ 3 ຄືນ ແລ້ວເຫັນວ່າການດຳເນີນການຕ່າງໆຂອງຝ່າຍລາວນັ້ນ ຍັງບໍ່ທັນໄດ້ມີການປ່ຽນແປງ ຫຼື ປັບປຸງແຕ່ປະການໃດ, ກໍເລີຍສັ່ງຫ້າມບໍ່ໃຫ້ຄົນລາວເຂົ້າສະຫະລັດອາເມລິກາອີກ. ແລະ ເຫດຜົນທີຫ້າ ເຊິ່ງເປັນເຫດຜົນສຸດທ້າຍນັ້ນກໍຄື ສະຫະລັດອາເມລິກາມີຄວາມເປັນຫ່ວງກັງວົນກ່ຽວກັບການກໍ່ການຮ້າຍຂອງພົນລະເມືອງທີ່ມີຕົ້ນທາງຈາກຫ້າປະເທດທີ່ອາເມລິກາສັ່ງຫ້າມລ່າສຸດ, ເຊິ່ງໃນນັ້ນລວມມີປະເທດລາວຂອງພວກເຮົານຳ. ແລະ ໃນນີ້ຂ້າພະເຈົ້າຂໍສະແດງຄວາມຄິດເຫັນຂໍ້ 1 ແລະ ຂໍ້ 5 ທີ່ອາເມລິກາໃຊ້ເປັນເຫດຜົນສັ່ງຫ້າມບໍ່ໃຫ້ຄົນລາວ ຫຼືວ່າພົນລະເມືອງລາວນັ້ນເດີນທາງເຂົ້າສະຫະລັດອາເມລິການັ້ນ. ຂ້າພະເຈົ້າຄິດວ່າມັນບໍ່ສົມເຫດສົມຜົນທ່ານຜູ້ຊົມ ທີ່ບອກວ່າປະເທດລາວຂອງພວກເຮົານັ້ນສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ເພາະຖ້າເວົ້າເລື່ອງສັນຍານຸພາບຂີດຄວາມສາມາດທາງດ້ານຕ່າງໆຂອງລາວແລ້ວ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ການທະຫານແລ້ວ, ປະເທດລາວຂອງພວກເຮົານັ້ນແທບທຽບກັບສະຫະລັດອາເມລິກາບໍ່ຕິດທ່ານຜູ້ຊົມ. ແລ້ວຊິເອົາຫຍັງມາເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ? ດ້ານໜຶ່ງໃນອະດີດທີ່ຜ່ານມານັ້ນ ກໍມີແຕ່ສະຫະລັດອາເມລິກາທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງປະເທດລາວ, ບໍ່ແມ່ນລາວເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ເຊິ່ງໃນຊຸມປີ 60 ຫາຊຸມປີ 1973 ນັ້ນ, ສະຫະລັດອາເມລິກາໄດ້ຂົນລະເບີດຂ້າມນ້ຳຂ້າມທະເລມາຖິ້ມໃສ່ປະເທດລາວຂອງພວກເຮົາສູງເຖິງ 3 ລ້ານກວ່າໂຕນ. ປັດຈຸບັນນີ້ລະເບີດທີ່ຍັງບໍ່ທັນແຕກ ເຊິ່ງຍັງຕົກຄ້າງຢູ່ໃນປະເທດລາວ ແລະ ກໍເປັນຜົນງານຂອງອາເມລິກາຖິ້ມໄວ້ນັ້ນ ຍັງມີສູງເຖິງ 80 ຫາ 90 ລ້ານລູກທ່ານຜູ້ຊົມ. ສິ່ງນີ້ຕ່າງຫາກທີ່ເປັນຕາຢ້ານຫຼາຍກວ່າທີ່ອາເມລິກາອ້າງວ່າລາວນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ແລະ ອັນທີຫ້າທີ່ອາເມລິກາບອກວ່າເປັນຫ່ວງກ່ຽວກັບການກໍ່ການຮ້າຍ. ອັນນີ້ແຮ່ງບ້າໄປກັນໃຫຍ່ທ່ານຜູ້ຊົມ. ເພາະຈາກສະຖິຕິຜ່ານມານັ້ນ ບໍ່ມີກຸ່ມກໍ່ການຮ້າຍ ເຊິ່ງເກີດ ແລະ ເປັນຄົນລາວເຂົ້າໄປກໍ່ການຮ້າຍຢູ່ໃນສະຫະລັດອາເມລິກາໃດໆທັງສິ້ນ. ທີ່ສຳຄັນ, ຄົນລາວນັ້ນເປັນຄົນມັກຄວາມສະຫງົບສຸກຢູ່ແລ້ວ, ເພາະສະນັ້ນ ຂໍ້ນີ້ຈຶ່ງເປັນໄປບໍ່ໄດ້ ແລະ ກໍເປັນຂໍ້ອ້າງທີ່ອ້າງບໍ່ຂຶ້ນ, ທ່ານຜູ້ຊົມ. ແຕ່ຕາມທັດສະນະຂອງຂ້າພະເຈົ້າແລ້ວ, ຄຳສັ່ງຂອງທຣຳ ປະທານາທິບໍດີຂອງສະຫະລັດອາເມລິກາ ທີ່ມີຕໍ່ປະເທດລາວຂອງພວກເຮົານັ້ນ ມັນເປັນເກມທາງການເມືອງຫຼາຍກວ່າ. ມັນບໍ່ກ່ຽວກັບຂໍ້ອ້າງທີ່ອາເມລິກາກ່າວອ້າງນັ້ນແມ້ແຕ່ໜ້ອຍດຽວ, ເພາະອາເມລິການັ້ນເຄີຍບີບລາວມາຫຼາຍດ້ານແລ້ວ, ບໍ່ວ່າຈະເປັນເລື່ອງທາງດ້ານການເມືອງ, ເລື່ອງການເຄົາລົບສິດທິມະນຸດ, ການບີບລາວດ້ວຍກຳແພງພາສີສູງເຖິງ48% ກ່ອນທີ່ຈະຫຼຸດລົງມາເຫຼືອ40%. ແຕ່ລາວເອງກໍບໍ່ຍອມກົ້ມຫົວ ແລະ ບໍ່ຍອມຈຳນົນ ຫຼື ຍອມໄປເຈລະຈາກັບອາເມລິກາໃດໆທັງສິ້ນ. ບໍ່ມີທ່າທີວ່າຈະອ່ອນຍອມ ຫຼື ຍອມຈຳນົນຕໍ່ອາເມລິກາ. ດັ່ງນັ້ນ ອາເມລິກາກໍເລີຍເສຍຟອມ ແລະ ໃຈຮ້າຍ. ດ້ານໜຶ່ງ ລາວເອງນອກຈາກຈະບໍ່ຍອມງໍ້ງອນຕໍ່ອາເມລິກາແລ້ວ, ກໍຍັງໄປໃກ້ຊິດຕິດແທດກັບຣັດເຊຍ, ຈີນ ແບບອອກໜ້າອອກຕາ, ຈົນເຮັດໃຫ້ສະຫະລັດອາເມລິການັ້ນໃຈຮ້າຍຄວັນອອກຫູ. ດັ່ງນັ້ນ ເມື່ອປະເທດລາວຂອງພວກເຮົາບໍ່ຟັງຄວາມ ແລະ ບໍ່ຍອມປະຕິບັດຕາມທີ່ອາເມລິກາຕ້ອງການແລ້ວ, ປະເທດລາວຂອງພວກເຮົາກໍເລີຍເປັນເປົ້າໝາຍການລົງໂທດຈາກສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ຂ້າພະເຈົ້າຄິດວ່າເຫດຜົນນີ້ໜ້າຈະມີນ້ຳໜັກ ແລະ ສົມເຫດສົມຜົນຫຼາຍກວ່າ, ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້? ພວກເຮົາສາມາດແລກປ່ຽນຄວາມຄິດຄວາມເຫັນຮ່ວມກັນໄດ້, ທ່ານຜູ້ຊົມ. ສະບາຍດີ.